ພໍ່ແມ່ເຈົ້າຍ້າຍອອກມາແຕ່ກີ້ພຸ້ນ. ໂດຍ. ເປັນຫຍັງຄືພາກັນຍ້າຍມີດິນຢູ່ພຸ້ນ? ແມ່ນບໍ່? ແມ່ນ ເອົາ ເລົ່າສາເຫດຢູ່. ຕົ້ນປາຍສາເຫດມັນຄືແນວນີ້. ມັນຄົນມັນຫຼາຍ ຄົນມັນຫຼາຍລະຄຶດຮອດຄຶດເຖິງ ເພິ່ນວ່າ ປະ ເຮົາຢູ່ໄຮ່ຢູ່ນານີ້ມັນໄກກວ່າ ເພື່ອຊິອອກມາຈາກພຸ້ນພໍແຮງ ເຮົາຊິຢູ່ແຖວໄຮ່ແຖວນານີ້ມັນສະບາຍ ວ່າງົວຄວາຍ ເປັດ ໄກ່ ໝູ ມັນເປັນແນວນັ້ນນະ ມັນສະບາຍແນວນັ້ນ. ເອົາລົງເສື້ອລູກ ເອົາລົງເສື້ອລູກ. ແບບນັ້ນ. ແມ່ນ ແລ້ວກໍເລີຍວ່າປຶກສາຫາລືກັບແຖວບ້ານວ່າ ເອົາ ກໍອອກວ່າທາງນັ້ນ. ເຂົາກໍອອກຄືກັນວ່າ ທາງບ້ານທົ່ງກວາງຫັ້ນນະ. ແລ້ວບັດນີ້ຕໍ່ມາ ແລ້ວກໍວ່າອອກແລ້ວ ແລ້ວກໍປະຊຸມກັນ ໃຜແດ່ຢາກອອກ. ຫຼາຍຄົນວ່າ ຜູ້ນັ້ນແດ່ ຜູ້ນີ້ແດ່ ຜູ້ນີ້ແດ່ ເຈັດແປດຫຼັງຄາ ແລ້ວກໍເລີຍເຂົາຕັ້ງບ້ານ ບັດນີ້ນະ. ຕັ້ງບ້ານກໍມາແມ່ນວ່າເຮົາຕັ້ງ ກໍຄົນເຖົ້າເຖົ້າແກ່ມາຕັ້ງແນວໂຮມ. ບໍ່ ອັນບາດນັ້ນ ບາດດິນໂຕນັ້ນນະ ດິນຂອງໃຜທີ່ແທ້ນະ ດິນຢູ່ພຸ້ນ? ດິນຫາ ດິນບ້ານ ດິນບ້ານ ດິນລັດ ດິນຫຼວງນີ້ຕິ? ດິນໝົດບ້ານ ໃຜປຸກກໍໄດ້. ນຳຫັ້ນນະ ດິນໝົດບ້ານ. ແມ່ນ. ໃຜຢາກປຸກກໍໄດ້ ແຕ່ວ່າບໍ່ແມ່ນຂອງຜູ້ນັ້ນຂອງຜູ້ນີ້. ແມ່ນ. ບາດນີ້ລາວມາເຫັນນຳນີ້ ມັນຍັງເປັນວ່າງຢູ່ ລາວເລີຍມາຢາກຂໍມາຢູ່. ແມ່ນ. ເວົ້າກັບນ້ອງແບບຊັ້ນ. ແມ່ນ. ແຕ່ວ່າທາງອັນ ອ້າຍໂຊໂລນະຍັງບໍ່ຮູ້ດອກເນາະ. ແມ່ນ. ທາງລຸງບໍ່ຮູ້. ບໍ່ຮູ້. ແຕ່ທາງນີ້ຫັ້ນຂ້ອຍຮູ້ ເຂົາບໍ່ໃຫ້ໄປ ຂ້ອຍຢາກເຮັດນາໂຕນີ້ນະ ລາວຊິປຸກນາໃສຫັ້ນ ລາວມາຢູ່ນີ້. ເຮົາຊິຖາມບ່າວວຽງ ບາດນີ້ເຮົາຊິຖາມບ່າວຈອຍ. ໂອ້ ສົມມຸດວ່າລາວຢາກຢູ່ເຮືອນນຳເຈົ້າເດ້ອະ? ກໍບໍ່ໃຫ້ຢູ່. ອັນນັ້ນເຮືອນເມຍຂ້ອຍ. ລາວບໍ່ໃຫ້ຢູ່ກະ ເມຍຂ້ອຍກໍບໍ່ໃຫ້ຢູ່. ບໍ່ໃຫ້ຢູ່ແລ້ວກໍຢ່າແຫຼະເນາະ ຂ້ອຍກໍບໍ່ຈັກແລ້ວອັນນັ້ນນະ. ມັນຊິຜິດຮີດຜິດຄອງຂ້ອຍ. ອໍ ແບບນີ້. ແມ່ນ. ເມື່ອເຮົາຖືຮີດຖືຄອງມັນຍາກ. ເພາະວ່າ ເອົ້າ ແນວໃດຈັ່ງປ້າມາຢູ່ນຳນີ້ ມັນເປັນແນວໃດ ເປັນໃຜ ຫຼືເປັນແນວໃດ ນັ້ນ ມັນກໍຖາມຫັ້ນນະ. ຫຼືໃນບ້ານອີກຖາມວ່າ ຢ່າໃຫ້ເຂົາຢູ່ໄດ໋ ມັນຜິດຮີດຜິດຄອງໄດ໋ ເຮັດແນວນັ້ນບໍ່ໄດ້. ທາງອ້າຍເຮົາ ໃຫ້ມາ ໃຫ້ມານອນນຳເມຍມື້ດຽວ ບັດຢາກມາຢູ່ເລີຍບໍ່ໄດ້ເດ້ແບບນັ້ນເນາະ. ບໍ່ໄດ້ແລ້ວ ວ່າມັນແມ່ນແນວ. ຄັນວ່າຢູ່ສີ່ຫ້າມື້ກໍໃຫ້ຢູ່ຢູ່ເນາະ ຄັນວ່າສີ່ຫ້າມື້ແບບນີ້ຫັ້ນນະ. ຄັນຢູ່ແລ້ວກໍເມືອ ກໍໃຫ້ຢູ່. ເອົາແບບທ່ຽວໄປທ່ຽວມານີ້ ໃຫ້ມາໄດ້ ບໍ່ໄດ້ຜິດ ຄັນທ່ຽວໄປທ່ຽວມານີ້ ບໍ່ໄດ້ຜິດ. ຄັນວ່າຊິມາຢູ່ເລີຍນີ້ຢູ່ບໍ່ໄດ້. ບໍ່ໄດ້. ເປັນແບບນີ້ພີ່ນ້ອງເອີຍເນາະ. ແບບນີ້ນີ້ເອງ. ອ້າຍເກິ່ງຊີ້ແຈງ. ບ່າວລາວມື້ວານນີ້ລາວກໍຖາມຄືກັນ ລາວຖາມ. ລາວໄປເວົ້າພຸ້ນນຳບ່າວລາວບໍ່? ມື້ວານນີ້ນະ. ບໍ່ ອັນປ້າເຈົ້າພອນວິໄລນະ ໄປເວົ້າພຸ້ນນຳບ່າວລາວບໍ່? ບ່າວລາວຄືຮູ້? ບ່າວລາວແຮ່ງຮູ້ກ່ອນເຮົາແລ້ວ. ບໍ່? ຮູ້ແນວໃດ? ລາວໄປຖາມບໍ່? ລາວໄປຖ່າຍບໍ່? ລາວຖາມແຮ່ງຮູ້ກ່ອນເຮົາແລ້ວ. ໂອ້ ຢ້ານລາວຖາມພອນວິໄລພຸ້ນ ລາວມາທາງນັ້ນເນາະ. ນີ້ຂ້ອຍກໍບໍ່ຈັກຄືກັນ ຂ້ອຍກໍໄດ້ຍິນໃນຄລິບຄືກັນນະ. ບ່າວລາວຖາມກ່ອນແລ້ວ. ອໍ. ສົງໄສວ່າ ອ້າຍເກິ່ງ ລາວວ່າ ອັນ ປ້າເຈົ້າຍັງບໍ່ຢູ່ນີ້ກໍໄດ້ບໍ່? ທຳອິດກໍວ່າໄດ້ ບັດຄິດໄປມາ ອ້າຍເວົ້າບັດນີ້. ທຳອິດນະເຈົ້າວ່າໃຫ້ມາຢູ່. ແມ່ນ. ບັດນີ້ນະເຈົ້າເມືອຖາມອ້າຍເຈົ້າ. ແມ່ນ. ອ້າຍເຈົ້າວ່າບໍ່ໃຫ້ມາ. ບໍ່ໃຫ້ມາ. ຜິດຮີດຜິດຄອງ. ຜິດຮີດຜິດຄອງ ມາຢູ່ນຳກັນນີ້ບໍ່ໄດ້. ຕ້ອງຢູ່ໃຜຢູ່ມັນ. ຢູ່ໃຜຢູ່ມັນ. ທ່ຽວໄປມາຫາສູ່ກັນນະພໍ. ພໍ. ອໍ ໄດ້ອັນນັ້ນ. ຄັນວ່າຢາກມານອນຢູ່ພີ້ຄືນສອງຄືນໃຫ້ເມືອ. ເມືອ. ຄັນນາງລອຍຢາກເມືອນອນພຸ້ນຄືນສອງຄືນກໍເມືອ. ເມືອ. ໄດ້. ແຕ່ວ່າຊິມາຢູ່ແບບນຳກັນນີ້ບໍ່ໄດ້. ບໍ່ໄດ້ ວ່າຊິຢູ່ປຸກເຮືອນປຸກຊານນີ້ບໍ່ໄດ້. ກິນເຂົ້າແລ້ວ ອາບນ້ຳແລ້ວ. ດີ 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 ດີ. ດຽວນີ້ເຮົາຊິເຮັດນາ ບໍ່ໃຫ້ຢູ່ດອກ ບໍ່ໃຫ້ປຸກດອກ ມັນຍາກຊິເຮັດນາ. ເຕົາໄມ້ເດ້ ເຈົ້າກໍຟ້າວເຜົາ ກໍພວກມັນອັນນັ້ນ. ຊິເຜົາແລ້ວ ເຜົາກໍກົນໄປນຳ. ເຜົາໂລດ ດຽວນີ້ພວມຝົນຕົກຊ່ຳນີ້. ມັນຈັ່ງບໍ່ຄວັນແຮງ. ໂຕໃດ? ອັນນີ້ນະ. ອັນນີ້ເຮົາບໍ່ຍາກ ໂຕນີ້ນັ້ນ ນີ້ມັນຍາກ ນີ້ມັນຍາກຕໍ່ຫັ້ນ ຍາກຕໍ່ໄມ້ນະ. ເຮົາຈູດນຳນີ້ນະ ພວມເຮົາບໍ່ໄດ້ໄປ ຖ້າມັນແດດ ຍາກ ມັນຍາກຕໍ່ໄມ້ຈິກຫັ້ນ ຕໍ່ໄມ້ບົກຫັ້ນບໍ່ຍາກ. ເຮັດແນວໃດອີກບໍ່ຍາກນະ. ອີ່ຫຼີ ບັກມື້ນີ້ມື້ອື່ນໂຈດ ປາຖົມໄມ້ວາບໆ. ອັນໃດ? ຕໍ່ໄມ້ບົກນີ້. ແມ່ນບໍ່? ໄມ້ດິບກໍຊິວືຊິວາບໆແທ້. ອ້າຍຂ້ອຍຈູດແລ້ວ ຂ້ອຍເຫັນອ້າຍຂ້ອຍຈູດແລ້ວ. ບໍ່? ຈົນແປ້ນໝົດ ເທົ່ານັ້ນພຽງເລີຍ. ຈັກມັນເປັນແນວໃດ ໄມ້ບົກ ມັນບົກລົງ ບົກລົງບໍ່? ປັບບັກຊິບເລີຍ ແນວນັ້ນແຫຼະ. ແມ່ນບໍ່ນ້ອງບຸນເພັງ? ນ້ອງເພັງບໍ່ປາກ ບໍ່ໄປກ່ຽວເຂົ້າຊ່ອຍປ້າບໍ່ມື້ນີ້ນະ? ເອົາຍ່າງໄປ ເອົາຍ່າງຂີ່ລົດໄປ ແລ້ວກໍເຫັນບ່າວລາວ ແລ້ວກໍບ່າວລາວຊິຂາຍຕໍ່ນຳ ບ່າວລາວນັ້ນ ຖ້າຊິເຈົ້ານັ້ນໄປນຳຊຸມຂ້ອຍແຫຼະ ເຈົ້ານະມານຳບ່າວລາວບັດນີ້. ເອີ ເຮົາຮູ້ແລ້ວ. ແລ້ວເວົ້າກັນວານນີ້ນະເນາະ. ຫຼືບ່າວລາວບໍ່ໄດ້ເຂົ້າໄປຖ່າຍ ວ່າໃຫ້ເຈົ້າຖ່າຍກ່ອນບໍ່? ບໍ່ ດຽວລາວມາ. ອໍ ອັນຍານມາ ລາວມາທາງນັ້ນບໍ່ແມ່ນບໍ່? ລາວມາພຸ້ນໃດ໋. ໄດ້ຍິນລາວວ່າໃຫ້ອັນຊຸມເຈົ້ານີ້ຖ່າຍກ່ອນ. ບໍ່ ລາວກໍມາຄືກັນ. ລາວຖ່າຍນຳກັນເລີຍ. ລາວຖ່າຍນຳກັນຢູ່ ແຕ່ວ່າລາວຊິ ບັດມາພີ້ນະ ເຈົ້ານະມານຳລົດລາວ. ເນາະ ລາວຊິເຂົ້າມາ. ໂອ້ຍ ເຮົາຍ່າງລັດກໍໄດ້ ໃຫ້ໃກ້ໆລົດນະເຮົາ. ແມ່ນບໍ່ ເນາະ? ຈັກໜ້ອຍບັດມາມື້ໜ້າໄປເວົ້າວ່າ ເອົາ ຊຸມຂ້ອຍເອົາໄປແລ້ວ ບັດບໍ່ມາສົ່ງ ບັດບໍ່ໄດ້ເດ້ແບບນັ້ນເນາະ ບ່າວຈ້ອຍ. ອໍ ມັນໄກກັນ ມັນ ຄວາມຫ້ວຍນັ້ນກໍບໍ່ເກີນແຕ່ຫຼັກໜຶ່ງ ຄວາມຫ້ວຍນັ້ນກໍຮອດໜ້າ ອັນໜ້າອ້າຍເຮົາໂລດ. ກໍບໍ່ໄດ້ໄກໃດ໋. ເຈົ້າຢາກຍ່າງ ມາຢູ່ພີ້ໄດ້ໄກໃດ໋ ມັນຢູ່ພຸ້ນນະ ກັບ ນາໂຕໃດ ນາເຈົ້າໄປກ່ຽວເຂົ້ານະ? ໂດຍ ນາໂຕນັ້ນໄກໃດ໋. ເວລາເຮົາຍ່າງນີ້ ມັນພໍດີມັນຊິເຄິ່ງກັບນັ້ນ. ຄັນສົມມຸດວ່າເນາະ ເຮົາຊິຖາມເຈົ້າເນາະ ເຮົາຊິບອກເຈົ້າ ບໍ່ແມ່ນຖາມ ເຮົາຊິບອກນີ້. ຄັນສົມມຸດວ່າອອກນາກັບເມືອບ້ານໂຕນັ້ນ ເຂົາວ່າເອົາຜູ້ລະເຄິ່ງ. ຢູ່ໃສ? ກັບຢູ່ນາເຮົາ ສະແໝ່ງເຮົາເມືອບ້ານໂຕນັ້ນ ບ້ານໃຫຍ່ກັບອອກມາພີ້ນະ. ເມືອບ້ານໃຫຍ່ຊິໃກ້ກວ່າມາພີ້. ແມ່ນ ໂຕນີ້ມັນໄກອີ່ຫຼີ. ບໍ່ ຢູ່ບ້ານນັ້ນກັບເມືອ ກັບຄືນເມືອພຸ້ນນະ. ແມ່ນ. ຄັນຊິມານາໂຕນີ້ນັ້ນໄກອີກເນາະ. ໂດຍ. ເອົາໂຕນີ້ແຫຼະກ່ອນ. ອ້າຍບຸນເກິ່ງເປີດເຜີຍແລ້ວ ບໍ່ຍອມໃຫ້ພອນວິໄລມາຢູ່ທີ່ນີ້. ໂດຍ. ເພາະວ່າຢ້ານຜິດຮີດຜິດຄອງ. ໂດຍ. ທາງປ້າທາງລຸງເພິ່ນກໍບໍ່ພ້ອມເນາະ. ແມ່ນ. ແຕ່ວ່າມື້ມາແລກໆນັ້ນ ເຈົ້າກໍຄິດວ່າຢາກມາກໍມາເນາະ. ໂດຍ. ບໍ່ຈັກຫຍັງ. ບໍ່ຈັກ ຍັງບໍ່ຮູ້. ຍັງບໍ່ຮູ້. ບັດຖາມແລ້ວ ບໍ່ ລາວຖາມວານນີ້ເຈົ້າກໍວ່າມາໄດ້. ບໍ່. ຮະ? ວານນີ້ເພິ່ນ ມື້ໃດທີ່ເພິ່ນຖາມເຈົ້າວ່າມາໄດ້? ແຕ່ເຫິງ. ແຕ່ເຫິງບໍ່? ອໍ ເມື່ອກ່ອນພຸ້ນ. ເມື່ອກ່ອນ. ລາວບໍ່ໄດ້ຖ່າຍດອກ ອັນນັ້ນ. ນັ້ນລາວບໍ່ຖ່າຍ. ລາວບໍ່ໄດ້ຖ່າຍ. ຄິດວ່າເວົ້າໃນກ້ອງລາວດອກ ເຂົາກໍຍັງ ອໍ ລາວບໍ່ໄດ້ຖ່າຍ. ແຕ່ວ່າຖ່າຍແຕ່ປ້າເຈົ້າເວົ້າ ປ້າເຈົ້າເປັນຄົນເວົ້າ. ແມ່ນ. ຂ້ອຍກໍ ພອນວິໄລເວົ້າວ່າ ເວົ້ານຳນາງດອຍວ່າ ມາຢູ່ພີ້ ລາງເທື່ອມີຜູ້ຖ່າຍຜູ້ຫຍັງແຫຼະ ລາງເທື່ອໄດ້ເຮືອນໄດ້ຊານແບບນີ້ນະ. ເອີ ແບບນັ້ນ. ຢູ່ພຸ້ນບັດບໍ່ຄ່ອຍມີຄົນເຂົ້າໄປຖ່າຍ. ແມ່ນ. ລາວຄິດວ່າແນວນັ້ນ. ລາວຄິດໄປແບບນັ້ນນະ. ແມ່ນ. ເພິ່ນວ່າມາຢູ່ນີ້ວ່າເຫັນທີມງານຢູທູບເບີເຂົ້າມາເລື້ອຍແດ່ເນາະ. ໂດຍ. ມັນຄືຂ້ອຍເວົ້າຫັ້ນແຫຼະ ເຮືອນຊານນັ້ນແປ້ນນີ້ ແລ້ວແຕ່ທາງຜູ້ຫຼັກຜູ້ໃຫຍ່ເພິ່ນຊິຄິດເຫັນ. ໂດຍ. ຖ້າເຮົາຊິເວົ້າວ່າໄປຢູ່ໃສໄດ້ເຮືອນໄດ້ຊານໂລດນີ້ ມັນບໍ່ແມ່ນ. ຫ້ວຍ ຊັ້ນຈັກໜ້ອຍຂ້ອຍກັບບ່າວຈ້ອຍມາຢູ່ພີ້ບັດ ຂ້ອຍຊິບໍ່ໄດ້ເຮືອນບໍ່ເນາະ ບ່າວຈ້ອຍ? ແມ່ນນັ້ນແຫຼະ. ມັນບໍ່ແມ່ນແບບຊັ້ນ ມັນເປັນຈຸດປະສົງຂອງຜູ້ໃຫຍ່ເພິ່ນ. ໂດຍ. ເລື່ອງເຮັດເຮືອນ ຫຼືວ່າຊື້ແນວຢູ່ແນວກິນ ຊື້ເຂົ້າຊື້ນ້ຳ. ໂດຍ. ນູ້ນນັ້ນນີ້ເອົາໃຫ້ຫັ້ນແຫຼະ ພີ່ນ້ອງເອີຍ. ເພິ່ນກໍເບິ່ງຄືກັນເນາະ. ເພິ່ນກໍເບິ່ງຄືກັນ. ເພິ່ນເວົ້າດຸ ຈັກໜ້ອຍເພິ່ນຈະ ເນາະ ນ້ອງບຸນເພັງ ໃຫ້ປ້າຢູ່ນຳບໍ່? ເປັນແນວໃດຄອບຄົວທີ່ເຈົ້າຢາກພາຂ້ອຍໄປເບິ່ງກັບບ່າວຈ້ອຍນະ? ອັນນີ້ບໍ່? ແມ່ນ. ເຈົ້າເລົ່າໃຫ້ຟັງແດ່. ທຸກຍາກ ຄືກັນ. ທຸກຍາກແຕ່ເປັນແບບໃດ? ບ້ານນີ້ເຮືອນຊານບ້ານຊ່ອງ ຖຽງໄຮ່ຖຽງນາກໍບໍ່ມີ. ຫ້ວຍ. ເຮືອນຊານບ້ານຊ່ອງກະຄືວ່າຫັ້ນແຫຼະ. ລາວຢູ່ແບບໃດຊະ? ລາວຢູ່ແນວໃດອະ? ຄູ່ມື້ຫັ້ນ ລາວຢູ່ໃນໄຮ່ນາ ອັນນາ ໃນຖຽງນາແຫຼະ ແຕ່ວ່າເອົາອັນກະຕ໊ອບເຮັດ. ເອົາກະຕ໊ອບ. ເອົາອັນຫຍັງເຂົາວ່າ ຜ້າໄມ້ ອັນນັ້ນເດ້. ຜ້າກະຈາດບໍ່? ຜ້າກະຈາດໃສ່. ແລ້ວກໍໄປຢູ່ເຮືອນຫັ້ນ ຢູ່ໃນຫັ້ນໄຄແດ່ ພັດຢູ່ນອກຫັ້ນເອົາໄມ້ອັນນ່າ ເອົາໄມ້ຊ່ຳນີ້ມາກາດ. ເປັນແບບໃດ ແບບຄອບຄົວບໍ່ ຄືຢູ່ຜູ້ດຽວ? ຢູ່ຄອບຄົວ. ຈັກຄົນ? ຈັກຄົນຄອບຄົວລາວ? ຄອບຄົວຫັ້ນ ອັນຄອບຄົວລາວຫັ້ນຍັງບໍ່ຮູ້ຄືກັນນີ້ເດີ ອັນນີ້ເດີ. ແຕ່ວ່າເຈົ້າຮູ້ຈັກຄ່າວໆຢູ່. ໂດຍ. ຫາກແຕ່ວ່າບໍ່ຮູ້ວ່າມີຈັກຄົນ. ໂດຍ. ເຖົ້າແລ້ວເຕີບແລ້ວບໍ່ ຊ່ຳຊຸມເຈົ້ານີ້ບໍ່? ກໍບໍ່ໄດ້ເຖົ້າ. ນ້ອຍກວ່າເຈົ້າ. ນ້ອຍກວ່າເຮົາ ແຕ່ວ່າອາຍຸປະມານວ່າ 25. ຊ່ຳເຂົານາງແດງນີ້ແຫຼະເນາະ ນາງແດງ. ຊ່ຳປ້າເຈົ້າບໍ່? ໂອ້ຍ ຜົວຫັ້ນນ້ອຍກວ່າເຮົາອີກ. ບໍ່? ແມ່ນ. ຊ່ຳກັບຜົວນາງແດງນີ້. ຊ່ຳເວົ້າກັບລຸງ. ຫຼຸດອັນນັ້ນ. ຫຼຸດອີກ. ຫຼຸດລຸງເຈົ້າອີກ. ໂດຍ. ເຂົາເອີ້ນວ່າຄົນຂະເຫຍ ເວົ້າຊັ້ນຊະ. ອໍ. ຈະໂລຍເຈົ້າ ຈະໂລຍແລ້ວບໍ່ເຈົ້າ? ຍັງ ໃຫ້ລາວກິນກ່ອນ ໃຫ້ລາວກິນກ່ອນ. ເອີ ຈັກໜ້ອຍໄປ. ໃຫ້ລາວກິນກ່ອນ ກິນໂລດ ແລ້ວເພິ່ນຖ່າຍເຮົາກ່ອນ. ມື້ນີ້ກໍຄືວ່າມີນັດກັບອ້າຍເກິ່ງເນາະ ພີ່ນ້ອງເນາະ ແມ່ນ ທີ່ວ່າຈະໄປເບິ່ງຄອບຄົວອະນາຖາທຸກຍາກ. ແມ່ນ. ໂດຍ. ເຂົ້າຂາດແລງແກງຂາດໝໍ້ ຄືວ່າແຫຼະເນາະ. ໂດຍ. ເພິ່ນເຮັດໄຮ່ເຮັດນາຢູ່ຫັ້ນບໍ່ກຸ້ມກິນ. ໂດຍ. ນານ້ອຍ. ນາກະ ນາເພິ່ນບໍ່ ຫຼືນາໃຜ? ນາກະນາພໍ່ແມ່. ແບບພໍ່ເພິ່ນໄປເອົາອັນນ່າ ເມຍເຂົານະ ວ່າຊັ້ນຊະ ເອົາເມຍເຂົາ ອັນຜົວຫັ້ນຕາຍແລ້ວ ແລ້ວໄປຊູ້ເຂົາ ບໍ່ແມ່ນກິນນາມູນພໍ່ຕະນັ້ນ ພໍ່ຍ່າຕະກີ້ ບໍ່ແມ່ນ. ຊ່ຳມາກິນມູນຂອງເມຍໃໝ່. ແມ່ນ. ກິນມູນຂອງແມ່ໃໝ່. ແມ່ນ. ກໍເລີຍບໍ່ສາມາດຊິເອົາມາເປັນຂອງເຈົ້າຂອງໄດ້. ໄດ້ຄືກັນ ແຕ່ວ່າມັນເປັນອັນນັ້ນນະ ເປັນອັນດິນຊາຍ. ເອີ. ດິນຊາຍ. ດິນຊາຍແທ້ໆ. ອໍ. ບໍ່ໄດ້ວ່າແຕ່ດິນຊາຍອັນທຳມະດາ ດິນຊາຍຂາວຈັ້ວະໂລດ ແນວນັ້ນ. ດຳໃຫ້ເຂົານີ້ ຄັນວ່ານັ້ນກະ ບະ ບໍ່ແມ່ນໄປເວົ້າໄດ້ເຂົາໄດ້ບໍ່ 5-6 ສອບບໍ່ເຮີ້ຍເອີຍ ເຮົາກໍຕາມເບິ່ງ. ນາຊ້າງນີ້ທັງເບິດທັງມວນນີ້ ຄິດວ່າໄດ້ປະມານຈັກສອບ ຕາມທີ່ເຈົ້າເຄີຍຢູ່ໃກ້? ອັນນີ້ຫັ້ນຂ້ອຍເບິ່ງຫັ້ນໄດ້ບໍ່ 30 ລວມເບິດນີ້ເນາະ. ໂດຍ ຕະກີ້ໄດ້ 80 90 ນີ້. ເປັນແນວໃດຄືໄດ້ ຕະກີ້ຄືໄດ້ຫຼາຍ ບັດນີ້ຄືໄດ້ໜ້ອຍ? ອັນນີ້ນະ ນາບໍ່ໄດ້ດຳ. ຫວ່ານນະບໍ່ຫຼາຍ ສ່ວນຫຼາຍ. ນັ້ນເດ້ ເພິ່ນຫວ່ານ ແມ່ນ ເອີ ໄດ້ຊາຍນະ ດຳເທົ່າໃດ 4-5 ແຕ່ກ່ອນນະເພິ່ນດຳ. ດຳ. ບັດນີ້ເຮັດແບບງ່າຍໆເນາະ. ແມ່ນ. ແບບບຸບເຟເດ້ບັດນີ້ເນາະ. ນັ້ນແຫຼະ ຄົນຂີ້ຄ້ານຕາຕູບນອນເວັນ ໂຮງເຂົາຍິນປິ່ນໄກ່ຕຳຂານ ອັນນີ້ແຫຼະເຂົາວ່າ. ຄັກແທ້ມັນເກິ່ງເວົ້າ. ມີຄຳຄົມອີກ. ເອົ້າ ຄົນຂີ້ຄ້ານ ເນາະ ນ້ອງບຸນມີ. ຕາຕູບນອນເວັນ ຄັນບໍ່ໄປກໍຂີ້ຄ້ານຢູ່ ບັດຢາກນອນ ເວລາເຂົາເຮັດຢາກນອນ ວ່າຊັ້ນໆຊະ. ໄດ້ຍິນບໍ່ ໂບລານເພິ່ນວ່າເນາະ ຄົນຢາກໄດ້ນອນບໍ່ຫຼັບ ຄົນຢາກດັບນອນບໍ່ຕື່ນ. ຄົນຢາກດັບນີ້ນອນຈົນບໍ່ຢາກຕື່ນ. ຂີ້ຄ້ານເນາະ. ແມ່ນ. ອັນຄົນຢາກໄດ້ນີ້ກາງຄືນກໍລຸກ ເຮັດ. ຍາມໃດເດ້ຊິແຈ້ງໄວໆເດ້ເນາະ. ເນາະ ຄິດໄວໆ ຄິດເອົາໄວໆ. ໂອ້ ແບບນີ້. ແມ່ນ. ນີ້ເອງ ພີ່ນ້ອງເນາະ. ແມ່ນ. ເບິ່ງເຂົ້າແລ້ວຈົນກ່ອຍ ຈົນລົງຫຍໍ້ບໍ່ໄດ້ທາງພຸ້ນເນາະ. ນັ້ນແຫຼະ ຄົນຢາກໄດ້ ເຂົາວ່ານອນບໍ່ຫຼັບ. ກ່ຽວໄດ້ໝົດ. ລາວມາໄດ້ບໍ່ ອັນ ຄືວ່າໄປງານສົບງານຄົນຕາຍ ຊ່າງ? ໂອ້ ມື້ອື່ນ. ມື້ອື່ນບໍ່? ແມ່ນ. ຈັກມື້ເພິ່ນວິດ? ບໍ່ທັນໃຫ້ຄວບຄາບອີ່ຫຍັງນະ ເຂົາຕັ້ງກອງບຸນມື້ນີ້ແຫຼະ. ເຂົາເຮັດເລີຍ? ເຮັດເລີຍ. ແລ້ວລະເຮັດບຸນເລີຍ? ແລ້ວເຮັດບຸນເລີຍ ຂອງພາວເພິ່ນເຮັດນຳຫຼານ ອັນນ້ອງຊາຍເພິ່ນນັ້ນ ຫຼານຊາຍເພິ່ນນີ້ເດ້. ຫຼານຊາຍຜູ້ໃດອີກ? ເອົ້າ ພີ່ນ້ອງກັນຫັ້ນ ຄືອັນນັ້ນດຽວກັນ. ແຕ່ນັ້ນດຽວລະເປັນຫຍັງ? ເອົ້າ ລາວກໍຈະພາມາເຮັດບຸນນຳມື້ອື່ນນີ້ບຸນ. ຂ້ອຍບໍ່ໄດ້ເມືອດອກ ຂ້ອຍພາກເອົາ. ບຸນໂຕໃດ? ບຸນບາງເຈົ້າໄປງານສົບນີ້? ແມ່ນ. ຄົນຕາຍໄປຢູ່ ອັນບຸນນີ້ແມ່ນໄປເວົ້າ. ເວົ້າຄຳບຸນນີ້ ເຮົາຢາກໄປກໍໄດ້ ບໍ່ຢາກໄປກໍໄດ້ ແບບນີ້ບໍ່? ແມ່ນ. ຝາກເອົາກໍໄດ້? ຝາກເອົາກໍໄດ້. ຄຳວ່າງານສົບນີ້ຕ້ອງໄປ? ໄປ. ຖືກໝູ່ຖືກຄູ່ເດ້ ຖືກເຮົາຖືກໝູ່ເດ້. ເອີ ຖືກຄົນຖືກໂຕ. ເອີ ແມ່ນ. ອໍ. ຖືກຄົນຖືກໂຕ ເຮົາກໍຢາກໄດ້ຄົນຄືກັນ. ມາທີ່ບຸນເນາະ. ບຸນນີ້ ມັນແມ່ນແປວ່າບຸນນີ້ອີງຕາມໃຈສັດທາເພິ່ນຢາກໄປ. ເຈົ້າຢາກໄປກໍໄປ ເຈົ້າຢາກຢູ່ກໍຢູ່ ບໍ່ເປັນຫຍັງ. ທີ່ໂຕນີ້ຫັ້ນ ຄົນຕອກຄົນຕາຍນີ້ຕ້ອງໄປງານຢູ່ນຳໝູ່. ຖືກເຮົາຖືກໝູ່ເດ້. ແຕ່ວ່າສົມມຸດວ່າເຮົາກໍຢາກໄດ້ໝູ່ ບໍ່ວ່າແຕ່ນັ້ນນະ ສົມມຸດວ່າແຕ່ໃນບ້ານກະລາງນີ້ ສົມມຸດວ່າໄດ້ຍິນຂ່າວຢູ່ພີ້ໃນບ້ານນີ້ ບ້ານກະລາງກໍມາພີ້. ມາພີ້. ໄກຫຼືໄກເຂົາກໍຕ້ອງມາ. ມາ. ອໍ ຢູ່ບ້ານດຽວກັນນີ້. ອາເຣດອງເກົ່າ. ເອີ. ເຈົ້າຊິກິນເບິດກ່ອນບໍ່? ໂຕແມ່ຫັ້ນເອົາໄວ້ໃຫ້ເຮົາ ເອົາໄວ້ໃຫ້ພໍ່. ໂຕແມ່ໄວ້ໃຫ້ພໍ່. ແມ່ນ. ແລ້ວ. ໂອ້ຍ. ໃຫ້ພໍ່ກິນ. ໂຕເຈົ້າກິນແຕ່ໂຕຜູ້ບໍ່ຊຸມເຈົ້ານະ? ມັນກໍບໍ່ແຊບແລ້ວ ພໍ່ບໍ່ໄດ້ກິນໂຕໄຂ່. ຊ່າງເປັນເດ້ ອ້າຍບຸນເກິ່ງ ໂຫດດີ. ໄປຊະ ໄປ ໄປກິນເຂົ້າກິນນ້ຳ ນັ່ງຢູ່ເທິງພຸ້ນບາດນີ້ເນາະ ບ່າວຈ້ອຍເນາະ. ເຈົ້າຂຶ້ນໄປຖ່າຍຢູ່ພຸ້ນ. ແມ່ນ ໄປ.